ສະບາຍດີ ຕອນນີ້ແມ່ນຢູ່ຊ່ອງສາວບຸນມີເດີ. ຕື່ນເຊົ້າມາໜຶ້ງເຂົ້າເນາະ ແຕ່ງຢູ່ຄົວກິນ. ວ່າຊິຖ່າຍແຕ່ເຊົ້ານັ້ນແຫຼະ ລືມ ຄຶດລືມ ຈົນວ່າໃຫ້ເຂົ້າຈິສຸກແລ້ວຈັ່ງຄ່ອຍມາຕັ້ງກ້ອງ. ເອົາ ຖ່າຍ ຮຽນ ຂໍແຕ່ມີຄລິບລົງ ເພາະວ່າຮຽນເຮັດຄລິບໃໝ່ເນາະ. ແມ່ນໃຜທີ່ແບບເປັນຢູທູບເບີທີ່ມາດົນແລ້ວ ຫຼືວ່າແມ່ນໃຜທີ່ມີປະສົບການເນາະ ກະບອກສອນແດ່ເດີ ມາແຊປະສົບການໄດ້ເນາະ ເພາະວ່າຫາກະມາເລີ່ມໃໝ່ ເຮັດໃໝ່ ຮຽນໃໝ່ເບິດເລີຍ. ເຮັດດ້ວຍຕົນເອງເບິດເລີຍ ບໍ່ໄດ້ໄປຮຽນຢູ່ໃສເນາະ ສຶກສາດ້ວຍຕົນເອງ ເພາະວ່າຢາກຄິດວ່າຢາກເຮັດມາດົນແລ້ວ ແຕ່ວ່າບໍ່ມີໂອກາດຈັກເທື່ອນະ ກໍເລີຍຄິດວ່າ ມາ ປີນີ້ລະເປັນປີທີ່ດີ ກໍມາເລີ່ມເບິ່ງ ລົງມືເຮັດເບິ່ງເນາະ ປະສົບຜົນສຳເລັດຫຼືບໍ່ ອັນນັ້ນມັນກໍອີກເລື່ອງ ແຕ່ວ່າເລື່ອງທີ່ເຮົາພູມໃຈກໍຄືເຮົາໄດ້ລົງມືເຮັດຊີ້ນະ. ບໍ່ວ່າແຕ່ເລື່ອງໃດກໍໄດ້ ຂໍແຕ່ວ່າເຮົາເຮັດໃຫ້ມັນເປັນອີກວຽກໜຶ່ງທີ່ແບບໃຫ້ເຮົາຂະຫຍັນຂັນແຂງຂຶ້ນຊີ້ນະ. ແມ່ນໃຜທີ່ຢູ່ຕ່າງແດນເນາະ ຊ່ວງນີ້ຄົນລາວເຮົາໄປເຮັດວຽກຢູ່ຕ່າງແດນຫຼາຍເນາະ ແມ່ນໃຜທີ່ຄິດຮອດບ້ານເຮົາ ຄິດຮອດເຂົ້າໜຽວ ມາເບິ່ງຄລິບນີ້ເດີ. ໜຶ້ງເຂົ້າ ກຳລັງຊິຫວີເຂົ້າ ກໍຄືຊິປີ້ງປາ. ສະພາດ ບໍ່ໄດ້ຖ່າຍຕອນສຸກ ບໍ່ໄດ້ຖ່າຍຕອນສຸກ ບໍ່ໄດ້ຖ່າຍຕອນກິນ. ອັນນີ້ແຫຼະເຂົາວ່າມືໃໝ່ ບໍ່ຮູ້ ບໍ່ຮູ້ ແລ້ວກໍຫຼົງໆລືມໆຊີ້ນະ ທັນຖ່າຍແດ່ ບໍ່ທັນຖ່າຍແດ່ຊີ້ນະ. ກໍໄປເບິ່ງເພິ່ນມາຫັ້ນແຫຼະເນາະ ໄປເບິ່ງຄົນອື່ນມາທີ່ແບບເຂົາເຈົ້ານະເຮັດຈັ່ງໃດຊີ້ນະ ໄປສຶກສາມາເທື່ອລະໜ້ອຍ ໄປເອົານຳຜູ້ນັ້ນແດ່ ເອົານຳຜູ້ນີ້ແດ່ ວ່າເຂົາເຈົ້າເຮັດຈັ່ງໃດຈັ່ງໃດ. ເຖິງວ່າມື້ນີ້ເຮົາເຮັດບໍ່ໄດ້ດີປານໃດ ຫຼືວ່າຍັງບໍ່ທັນງາມ ຍັງບໍ່ທັນເພີເຟັກ ອີ່ຫຍັງກໍຕາມແຕ່ ແຕ່ວ່າຢ່າງນ້ອຍໆເຮົາກໍໄດ້ລົງມືເຮັດ ກໍເປັນປະສົບການເຮົາຊີ້ນະ. ສຳລັບຂ້ອຍໃດ໋ ທຸກສິ່ງທີ່ເຮົາລົງທຶນໄປ ບໍ່ວ່າຈະເປັນເຫື່ອແຮງ ຫຼືວ່າດ້ວຍກຳລັງຊັບກໍຕາມແຕ່ ບໍ່ເສຍດາຍ ແລະກໍບໍ່ເສຍເປົ່າ ເພາະວ່າເຮົາລົງທຶນໄປກໍຄືເປັນພື້ນຖານຂອງເຮົາ ເປັນປະສົບການຂອງເຮົາຫັ້ນນະ. ສຳລັບແມ່ນໃຜເນາະທີ່ກຳລັງທໍ້ຢູ່ ບໍ່ຕ້ອງຄຶດທໍ້ເລີຍ. ຄຶດຄືຂ້ອຍນີ້ເປັນແບບຢ່າງເລີຍ ຂ້ອຍແບບບໍ່ຮູ້ວ່າຈັ່ງໃດ ບໍ່ເຄີຍທໍ້ ບໍ່ເຄີຍຖອຍເລີຍ ບໍ່ວ່າແຕ່ກັບເລື່ອງໃດກໍຕາມແຕ່ ສູ້ສະເໝີເນາະ. ອັນນີ້ກຳລັງຫວີເຂົ້າ ດຽວໄດ້ປາມາເນາະ ແມ່ປ້າເພິ່ນອັນດູດໜອງ ແລ້ວເພິ່ນເອົາປາມາໃຫ້ກິນ ຈະມີປາເຂັງທຳມະຊາດ ແລ້ວກະປາຄໍ່ ປາດຸກຊີ້ນະ. ຫວີເຂົ້າແລ້ວ ແລ້ວກະອັນຜົວເພິ່ນອັນແປງຖ່ານແປງນັ້ນຄືນີ້ ປາເຂັງໂຕບັກໃຫຍ່ໆ ແລ້ວກະປາດຸກເພິ່ນອັນຜົວເພິ່ນສຽບໄມ້ໃຫ້ ເພິ່ນສະຖ່ານໄວ້ໃຫ້ລະ ແລ້ວກະພາກັນເອົາມາເກືອມາໃສ່. ດຽວຄລິບໜ້າຊິເຮັດໃຫ້ມັນເພີເຟັກກວ່ານີ້ ດຽວຄ່ອຍຮຽນຕັດຕໍ່ໄປເທື່ອລະເລັກເທື່ອລະໜ້ອຍ. ສັນຍາເລີຍວ່າຈະເຮັດໃຫ້ມັນອອກມາດີທີ່ສຸດ. ຕອນນີ້ຍັງບໍ່ທັນມີແມ່ນໃຜເບິ່ງກະຢ່າ ແຕ່ວ່າຕໍ່ໄປເນາະ ຫວັງວ່າຈະດີຂຶ້ນເລື້ອຍໆ. ບັນຍາກາດຍາມເຊົ້າໂຄດດີເລີຍ. ອັນນີ້ແມ່ນເຮົາມາດັງຕາໄຟຢູ່ນອກ ແຕ່ກ່ອນແມ່ນເຮົາດັງຢູ່ເຕົາໂລຢູ່ໃນ ແຕ່ວ່າຊ່ວງໜາວແລ້ວເຮົາອອກມາເນາະ ແຕ່ດຽວນີ້ມັນກໍບໍ່ໜາວແລ້ວເນາະ. ຕອນນີ້ນີ້ແມ່ນປະມານ 8 ໂມງຫຍັງ ກໍບໍ່ໜາວປານໃດ. ແຊບໆເລີຍຫັ້ນນະ ປີ້ງປາດຸກ ປີ້ງປາຄໍ່ ຂ້ອຍລະມັກປາເຂັງ ແຊບ. ຍາມນີ້ມັນກຳລັງແບບ ກຳລັງເລີ່ມມີໄຂ່ຫັ້ນນະ. ຝາກກົດຕິດຕາມແດ່ເດີ ແມ່ນໃຜທີ່ມາເຫັນຄລິບນີ້ເນາະ ຫຼືວ່າຜ່ານມາເນາະ ຂໍກົດໄລ້ ກົດຕິດຕາມໃຫ້ແດ່ ເປັນກຳລັງໃຈໃຫ້ແດ່ເດີ. ເຊື່ອວ່າທຸກຄົນເຫັນພາບນີ້ແມ່ນກຳລັງ ໂອ້ຍ ປີ້ງປາຮ້ອນໆນະ ກິນກັບແຈ່ວບອງ. ແຈ່ວບອງກະເຮົາເຮັດເອງເດ້ ເຮົາຕຳເອງອີກ. ປ້າ ແຈ່ວບອງສົ້ມຜັກຊີ້ນະ ແບບຫິວເຂົ້າແຮງແລ້ວ ພໍດີອັນນະ ອີ່ແມ່ເພິ່ນກໍມາເນາະ ຊິພາກັນເຂົ້າໄປອັນປ່າຊີ້ນະເນາະ ວັນເສົາວັນທິດ ແລ້ວເຮົາຈະພາກັນນັດກັນວ່າ ເຮົາຢູ່ລາວ ເຮົາຕ້ອງໃຊ້ເວລາວ່າງ ໃຊ້ມື້ວ່າງນີ້ນະ ໃຫ້ເປັນປະໂຫຍດຈ້າ.